ປະທານປະເທດ ໄດ້ກ່າວສຸນທອນພົດວ່າ ປະຊາຊົນລາວບັນດາເຜົ່າໄດ້ເສີມຂະຫຍາຍນ້ຳໃຈຮັກຊາດອັນດູດດື່ມ, ມີຄວາມສາມັກຄີເປັນປຶກແຜ່ນ, ສືບຕໍ່ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ລັດ, ເຊື່ອໝັ້ນໃນອະນາຄົດອັນສະຫວ່າງໄສໄຫວຂອງປະເທດຊາດ. ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວສຸນທອນພົດໄຂກອງປະຊຸມ, ເຊິ່ງບາງຕອນໄດ້ກ່າວວ່າ ປະຊາຊົນລາວບັນດາເຜົ່າໄດ້ເສີມຂະຫຍາຍນ້ຳໃຈຮັກຊາດອັນດູດດື່ມ, ມີຄວາມສາມັກຄີເປັນປຶກແຜ່ນ, ສືບຕໍ່ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ລັດ, ເຊື່ອໝັ້ນໃນອະນາຄົດອັນສະຫວ່າງໄສໄຫວຂອງປະເທດຊາດ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ກອງປະຊຸມຈະໄດ້ພິຈາລະນາ ແລະ ຮັບຮອງເອົາໂຄງການການເມືອງຂອງພັກສະບັບທີ 3 ເຊິ່ງຈະໄດ້ຢືນຢັນ ແລະ ກຳນົດຈຸດໝາຍເສັ້ນທາງກ້າວເດີນຂອງປະເທດຊາດຮອດປີ 2055 ເພື່ອສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ຈຸດໝາຍປາຍທາງຂອງການປະຕິວັດ, ສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງດ້ານແນວຄິດການເມືອງ, ເຊິ່ງຖືເປັນສະໜາມຮົບແຖວໜ້າຂອງພັກໃນໄລຍະໃໝ່. ພັກເຮົາໄດ້ຍູ້ແຮງການກໍ່ສ້າງປັບປຸງພັກ, ໂດຍຖືເອົາຄຸນນະພາບເປັນກົກ, ເຮັດໃຫ້ການຈັດຕັ້ງຮາກຖານພັກ ແລະ ຖັນແຖວສະມາຊິກພັກມີຈຳນວນເພີ່ມຂຶ້ນ. ເລຂາທິການໃຫຍ່ກ່າວອີກວ່າ, ໃນ 5 ປີຜ່ານມາ, ພວກເຮົາໄດ້ສຸມໃສ່ປັບປຸງກໍ່ສ້າງພັກທັງສີ່ດ້ານໄປພ້ອມໆກັນ, ເປັນຕົ້ນ ສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງດ້ານແນວຄິດການເມືອງ, ເຊິ່ງຖືເປັນສະໜາມຮົບແຖວໜ້າຂອງພັກໃນໄລຍະໃໝ່. ພັກເຮົາໄດ້ຍູ້ແຮງການກໍ່ສ້າງປັບປຸງພັກ, ໂດຍຖືເອົາຄຸນນະພາບເປັນກົກ, ເຮັດໃຫ້ການຈັດຕັ້ງຮາກຖານພັກ ແລະ ຖັນແຖວສະມາຊິກພັກມີຈຳນວນເພີ່ມຂຶ້ນ. ອັນພົ້ນເດັ່ນໄດ້ເປີດບັ້ນດຳເນີນຊີວິດການເມືອງກາງສະໄໝ ແລະ ທ້າຍສະໄໝໃນທົ່ວພັກ, ໂດຍຖືມາດຕະຖານດັ່ງກ່າວເປັນການປົວແປງພາຍໃນພັກ, ເພື່ອສືບຕໍ່ຍູ້ແຮງການກໍ່ສ້າງປັບປຸງພັກໃຫ້ປອດໃສເຂັ້ມແຂງໜັກແໜ້ນຍິ່ງຂຶ້ນ. ຕິດພັນກັບການຕິດຕາມ, ກວດກາ ແລະ ແກ້ໄຂສະພາບຫຍໍ້ທໍ້ຕ່າງໆພາຍໃນພັກຢ່າງເຂັ້ມງວດ. ທຸກໆອົງຄະນະພັກໄດ້ສຳເລັດການຂຶ້ນແຜນກຳນົດພະນັກງານຂັ້ນສູນກາງຄຸ້ມຄອງ ແລະ ຂັ້ນຕົນຄຸ້ມຄອງ ກາຍເປັນບ່ອນອີງພື້ນຖານໃຫ້ແກ່ການຄົ້ນຄວ້າ, ສັບຊ້ອນ, ຈັດວາງ ແລະ ບຳລຸງກໍ່ສ້າງພະນັກງານນຳພາຄຸ້ມຄອງແຕ່ລະຂັ້ນ, ປັບປຸງລະບົບການຄຸ້ມຄອງປ້ອງກັນພະນັກງານ, ການປະຕິບັດນະໂຍບາຍຕໍ່ພະນັກງານຢູ່ແຕ່ລະຂັ້ນຢ່າງເໝາະສົມ. ສັງລວມແລ້ວ, ຜົນໄດ້ຮັບຈາກການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແມ່ນໃຫຍ່ຫຼວງຮອບດ້ານ ແລະ ມີຄວາມໝາຍສຳຄັນ, ເຊິ່ງໄດ້ມາຍ້ອນການນຳພາຊີ້ນຳຢ່າງເຂັ້ມແຂງ, ຖືກຕ້ອງ, ແທດເຖິງ ແລະ ທັນການ ຂອງຄະນະບໍລິຫານງານສູນກາງພັກ, ຄະນະພັກທຸກຂັ້ນ ກໍຄືການຄຸ້ມຄອງບໍລິຫານຂອງອົງການລັດຂັ້ນສູນກາງ ແລະ ທ້ອງຖິ່ນ.